ເຫດການລະທຶກໄຟໄໝ້ຄັ້ງຍິ່ງໃຫຍ່ ແລະ ຮຸນແຮງທີ່ສຸດໃນທ່າແຂກ ແຂວງຄຳມ່ວນ ເຂດຕະຫຼາດຫຼັກ 3 ມື້ນີ້ສົດໆ ຮ້ອນໆ ທຸກຄົນເອີຍ. ສະບາຍດີ FC ແຟນຄລັບທຸກໆທ່ານ. ມີແຈ້ງຂ່າວດ່ວນທ່ານຜູ້ຊົມ, ປັດຈຸບັນນີ້ພົບເຫັນໄລຟ໌ສົດຢູ່ທີ່ບ້ານຟ້າ ເປັນໄຟໄໝ້ຢ່າງຮຸນແຮງ ແລະ ຄັ້ງຍິ່ງໃຫຍ່ທີ່ສຸດ ຢູ່ໃນແຂວງຄຳມ່ວນ ເຂດພາກກາງຂອງປະເທດລາວເຮົາ. ຈຸດເກີດເຫດ ອີງຕາມຜູ້ທີ່ໄລຟ໌ສົດປັກໝຸດມາວ່າ ຢູ່ທີ່ຕະຫຼາດຫຼັກ 3 ເມືອງທ່າແຂກ ແຂວງຄຳມ່ວນ, ໄໝ້ຢູ່ຫ້າງໃຫຍ່ ຖືວ່າຈະເປັນຫ້າງໃຫຍ່ ຫ້າງສິນຄ້າໃຫຍ່ທີ່ສຸດໃນແຂວງຄຳມ່ວນຫຼືບໍ່ ເພາະວ່າເຫັນນັ້ນກໍເປັນຕຶກເປັນຫ້າງ ຄ້າຍໆຄືກັບຊຸບເປີມາເກັດຢູ່ໄດ໋ທ່ານຜູ້ຊົມເອີຍ. ຄົນເຕັມຢູ່ຫັ້ນ, ລົດມີແຕ່ສອງຄັນ ແລະ ລົດຄັນໜຶ່ງໜ້າຈະບໍ່ແມ່ນລົດກູ້ໄພ, ໜ້າຈະບໍ່ແມ່ນລົດດັບເພີງຂອງທາງຕຳຫຼວດ, ໜ້າຈະເປັນລົດນ້ຳທີ່ເຂົາເຈົ້າຢູ່ມໍ່ຫັ້ນ ແລ້ວເຂົາເຈົ້າໄປແກ່ນ້ຳມາສີດ. ເບິ່ງແປວໄຟກັບລົດນັ້ນແລ້ວ ກໍຖືວ່າໂອກາດທີ່ຈະດັບໄດ້ມັນເປັນສູນແນ່ນອນ. ລາຍລະອຽດຢາກໃຫ້ທຸກຄົນໄປຊົມຄລິບນີ້ພ້ອມໆກັນເລີຍ, ທຸກຄົນໄປຊົມເລີຍ. ຈັກໜ້ອຍຊິຢ່າເລີຍເດີທຸກຄົນເດີ, ຊິໄປຫາຊື້ເຄື່ອງຊື້ທີ່ປັກໝຸດເລີຍເດີ. ຄົນທີ່ເວົ້າໃສ່ນະຄັບ ຄົນທີ່ເຂົ້າມາໃໝ່ຢ່າຟ້າວຖາມເດີ, ອ່ານທີ່ຂ້ອຍປັກໝຸດກ່ອນ. ໄປຢູ່ໃສ? ດັບເພີງມາແລ້ວ ໜ້າຈະໄປເອົານ້ຳ. ຕອນນັ້ນກໍຫາກະໄໝ້ຮ້ານເອື້ອຍແບເນາະ ອັນນີ້ເນາະ ແລ້ວກໍໄໝ້ຢູ່ນີ້ອີກ. ໃຜບໍ່ຢາກເບິ່ງແລ້ວກໍອອກເດີ ໃນໄລຟ໌ສົດນີ້ ໄລຟ໌ໃຫ້ສະເພາະຄົນທີ່ຢາກເບິ່ງ. ເດ້ໆ ລົດນ້ຳມາລະ. ໂຍ ເນາະ ບໍ່ຈັກເລີຍ. ຢາກກິນເຂົ້າແລ້ວ. ກະຊິບໍ່ໄດ້ຕິ ເຂົາຄາຢູ່. ຮະ? ກັບໃນອັນຮ້ານເອື້ອຍງາຈັກໜ້ອຍ. ຈັກເຂົາຊິເອົາມາໃຫ້ບໍ່? ບໍ່ສົ່ງດອກ ໄປຊື້ຮ້ານເອື້ອຍແບກະໄດ້. ລົດນ້ຳ ລົດດັບເພີງສອງຄັນ. ຕາຍເລີຍອີແທມ ແມ່ກູບໍ່ໄດ້ມອງຫວຽດມາຂາຍແຫຼະ ອີແທມເອີຍ. ເຂົ້າໄໝ້ໝົດເລີຍ ແຕ່ທາງຂ້າງອັນນີ້ໜ້າຈະຍັງຢູ່ແລ້ວມາປຸຍ ເພາະວ່າທາງຂ້າງຕຶກທາງອັນ ຫ້ອງທີ 4 ທີ 5 ນີ້ກະບໍ່ໄດ້ໄໝ້ເລີຍ. ໂຮງແຮມ ຫຶ? ມີໂຮງແຮມ ແລ້ວກະມີສະກີນ້ຳ. ໄຟໄໝ້ຮ້ານຄ້າເດີ.